ະບາຍດີເນາະພີ່ນ້ອງເນາະ, ມື້ນີ້ມາພົບກັບຊ່ອງບຸນຄຳພາເລາະຄືເກົ່າເນາະພີ່ນ້ອງເນາະ. ມື້ນີ້ອ້າຍຄຳຊິພາພີ່ນ້ອງຂອງເຮົາເນາະ ໄປເບິ່ງໂຮງງານເນາະພີ່ນ້ອງເນາະ ຫຼືວ່າບັນຍາກາດຕອນເຊົ້ານັ້ນເອງເນາະ. ຕື່ນເຊົ້າມາໄປວຽກຄືເກົ່າພີ່ນ້ອງເນາະ. ມື້ນີ້ອ້າຍຄຳຊິພາພີ່ນ້ອງເຮົາໄປເບິ່ງທີ່ຂອງວ່າໂຮງງານຈະເປັນເນາະ ຈະເປັນແຖວໂຮງງານເຮົາເນາະ. ອ້າຍຄຳຊິພາພີ່ນ້ອງເຮົາໄປຮັບຊົມເບິ່ງນຳກັນເລີຍ. ເນາະ ຈະເປັນທີ່ໂຮງງານເນາະພີ່ນ້ອງເນາະ. ຮອດຢູ່ພຸ້ນ ດຽວອ້າຍຄຳຊິຖ່າຍໃຫ້ເບິ່ງເນາະ. ດີເລີ່ມ 7 ໂມງເຄິ່ງເນາະ ເລີ່ມໄດ້ເຂົ້າວຽກພີ່ນ້ອງ. ໂຮງງານ. ຈະເລີນຕົວະ ໂອ້ຕາຍ ນັ້ນແຫຼະ ມັນຢາກເຮັດທົ່ວໄປ ຢາກເຮັດຫຍັງຊົ່ວຄາວຫັ້ນນະ. ໄປຖາມນາງຂາ ມີຕົນຊາດຄືຢາກເຮັດ ຄົນເປັນ 67 ປີ ກັບມາຊື້ ຢ່າເອົານອນໃຫ້ກູ ກູໃຫ້ມຶງຊື້ 50 ນອນຢູ່ເຮືອນກະຢ່າລະ. ຂອງແຊບຫຼາຍເນາະ. ດຽວນີ້ກັບມາຄື ຫຼາຍໆຄົນກຳລັງຍ່າງມາບັດນີ້ເນາະ. ອາຫານກໍຫຼາຍ ເຮັດຊີ້ນເນາະ ເຮັດຊີ້ນ ແລ້ວກໍເຮັດເຄື່ອງທີ່ຈະຂາຍຕາມນັ້ນ. ກ້ອນເທົ່າໃດເຂົ້າຈີ່ນີ້? ເອົາຜູ້ບ່າວຖ່າຍຮູບເອົາ. ເຫັນ ຖ່າຍຜູ້ສາວຕົວະ. ໃຈແມ່ນເຂົາ ເນາະ ຈະເປັນຕະຫຼາດ. ເນາະ ຜູ້ສາວງານຫຼາຍ. ນີ້ດຽວຄຳຊິພາເບິ່ງສາວງານ ໃຈແມ່ນ. ຄົນເລີ່ມຍ່າງມາເນາະ. ກິນກໍໄດ້ເນາະ ເປັນແຖວເລີຍ. ແຕ່ວ່າຫຼາຍເຕີບເນາະ ຢູ່ໜອງຄາຍ.